ເປັນໃດແຫຼະ ເຮືອນຊານບ້ານຊ່ອງ ວາງແຜນໄປຮອດໃສລະ? ເໜັບຕິໄມ ມັນບໍ່ໄດ້ຍິນເດ້ ເໜັບໃສ່ຄໍ ມັນບໍ່ໄດ້ ວາງແຜນແນວໃດກັບນ້ອງບອງ ຊິເຮັດເຮືອນກ່ອນບໍ່? ແມ່ນ ຊິເຮັດເຮືອນກ່ອນ ຈັ່ງວ່າກັນ. ນ້ອງບອງບໍ່ທັນຢາກໄດ້ຜົວບໍ່ແຕ່ ເພິ່ນວ່າເພິ່ນຍັງນ້ອຍຢູ່ 19 ປີຍັງນ້ອຍບໍ່? 19 ປີຍັງນ້ອຍເດ້ ແມ່ນເຫຼີ? ຝັ່ງລາວນີ້ບໍ່ໄດ້ເດ້ພີ່ນ້ອງເອີຍ. ຄັນວ່າອາຍຸ 30 ນີ້ບໍ່ໄດ້ແລ້ວ ຄັນຜູ້ຍິງ 30 ບໍ່ໄດ້ຜົວພີ່ນ້ອງເອີຍ. ຄອມເມັນມາຫຼາຍບັດນີ້ ເລື່ອງເບົາໂກກັບນ້ອງພອນ ໃຫ້ເບົານົງໄປຍອມແລ້ວພີ່ນ້ອງເອີຍ. ເລື່ອງຄວາມຮັກຄວາມມັກນີ້ເບົານົງ ອັນນີ້ ພີ່ນ້ອງເອີຍ ໂທ້ ເປີດພາບມາກະຢູ່ທີ່ ມື້ນີ້ກະບ້ານນ້ອງກະເດີຍ ພີ່ນ້ອງເອີຍເນາະ. ໂທ້ ມານີ້ແຫຼະ ມາເບິ່ງ ມາເຮັດຫ້ອງນອກຫ້ອງນ້ຳພີ່ນ້ອງເນາະ ສືບຕໍ່ພາລະກິດພີ່ນ້ອງເອີຍເນາະ. ຫຼັງຈາກເບົານົງເກັບກາຟົງກາເຟກະຍັງບໍ່ທັນແລ້ວດອກພີ່ນ້ອງເນາະ. ມື້ນີ້ກະຍັງນ້ອງໆເພິ່ນໄປພີ່ນ້ອງເອີຍເນາະ. ເອົາ ກາບທັກທາຍສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງໝົດຄູ່ສູ່ຄົນເນາະ ຝັ່ງລາວຝັ່ງໄທ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ມາພົບມາພໍ້ກັນກະຕອນຢາກຄ່ຳແລ້ວເນາະ 3 ໂມງ ເຂົ້າ 4 ໂມງແລ້ວພີ່ນ້ອງເອີຍເນາະ. ມາກະຄ່ຳແດ່ມື້ນີ້ ເພາະບ່າວຕູນເພິ່ນມາສົ່ງສັງກະສີກ່ອນພີ່ນ້ອງເນາະ. ແລ້ວບ່າວນົງກະມາກໍ່ນີ້ເລັກໆນ້ອຍໆກ່ອນ ເພາະວ່າມື້ນີ້ວ່າຊິຕັ້ງວົງກົບພີ່ນ້ອງເອີຍເນາະ ບານປະຕູນີ້ແຫຼະ ກະຈັກຊິໄດ້ຕັ້ງຈັກບໍ່ ເພາະວ່າບໍ່ໄດ້ຖືເມີນພີ່ນ້ອງເອີຍເນາະ. ບ່າວນົງກະຫຼົງໆລືມໆພີ່ນ້ອງເອີຍ ຊ່ວງນີ້ກະຈັກເປັນຈັ່ງໃດພີ່ນ້ອງເອີຍເນາະ. ເອົ້າ ບໍ່ໄດ້ຫ່າງພີ່ນ້ອງເອີຍເນາະ. ບ່າວນົງກະຊິຖ່າຍບັນຍາກາດຢູ່ບ້ານນ້ອງກະເດີຍ ແລ້ວກະເຮັດກໍ່ດິນບລັອກກ່ອນພີ່ນ້ອງເອີຍເນາະ ຂຶ້ນບ່ອນເຮັດທວດເຮັດທວນພີ່ນ້ອງເອີຍເນາະ. ທາງຝັ່ງລາວເພິ່ນວ່າ ໄປພີ່ນ້ອງເອີຍ ໂທ້ ນ້ອງກະເດີຍເພິ່ນ ພີ່ນ້ອງເອີຍ ເຮັດກອກໆແກກໆ ໂກດແປງ. ມື້ນີ້ໄດ້ເຫັນໜ້າເຫັນຕານ້ອງເພິ່ນພີ່ນ້ອງເອີຍເນາະ. ວານນີ້ເພິ່ນບໍ່ໄດ້ຢູ່ ເພິ່ນໄປເກັບກາຟົງກາເຟພີ່ນ້ອງເອີຍ. ເລີຍມື້ນີ້ເພິ່ນຢູ່ພັກຜ່ອນບໍ່ພີ່ນ້ອງເອີຍ ຄືບໍ່ໄດ້ໄປ. ໂດຍ ສຽງລົດນ້ອງຫວານພີ່ນ້ອງເອີຍເນາະ. ເປັນຈັ່ງໃດ ບໍ່ໄດ້ໄປບໍ່ມື້ນີ້ບໍ່? ສະບາຍດີເດີນ້າບ່າວ. ໂດຍ ສະບາຍດີເດີນ້າບ່າວນົງ. ໂດຍ ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ສະບາຍດີ FC ຝັ່ງໄທຝັ່ງລາວ ຫຼືຕ່າງປະເທດ ແລະບ້ານເຮົາ ກໍຂໍສະບາຍດີສະຫວັດດີເບິດສູ່ຜູ້ສູ່ຄົນເດີ. ໂດຍ ເປັນຈັ່ງໃດມື້ນີ້? ບໍ່ໄດ້ໄປບໍ່? ບໍ່. ເກັບກາຟົງກາເຟ ພັກບໍ່? ໂດຍ. ວານນີ້ບໍ່ເຫັນ ເປັນຈັ່ງໃດ ມາຕື່ນຢູ່ບໍ່? ບໍ່ໄດ້ມາເບິ່ງບໍ່? ເບິ່ງຄລິບ. ໂອ້ ເຫັນ. ໂດຍ. ວ່າພວກນ້າບ່າວມາເນາະ. ໂດຍ. ພີ່ນ້ອງເອີຍ ວານນີ້ເພິ່ນໄປເກັບກາເຟໄດ້ເທົ່າໃດວານນີ້? 180,000. ໂອ້ 180,000. ໂດຍ. 180,000 ເປັນເງິນບາດກະປະມານ 3 6 300 ເນາະ. 300 3 6 18 300 ບາດ ມື້ໜຶ່ງ. ສ່ຳແຮງງານທາງໄທ 400 ເດ້ ມື້ໜຶ່ງ ເຈົ້າບໍ່? ໂດຍ. ມັນຊິສູງແດ່ບັດນີ້ ເບິ່ງນະພີ່ນ້ອງ ຊິປັບສ່ຳນີ້ແຫຼະ. ໃຫ້ນ້ອງເພິ່ນປັບ ປັບແລ້ວກໍຊິກໍ່ເທບັດນັ້ນ ຊື້ເລະນັ້ນ ຊື້ສັງກະສີພີ່ນ້ອງເນາະ. ບ່າວຕູນເພິ່ນເອົາມາແລ້ວ ສັງກະສີ. ລະວັງແຕ່ເດັກນ້ອຍຢຽບເດີ. ໂດຍ. ຍິນບໍ່? ໂດຍ. ຢ້ານເຂົາມາຢຽບເດ້ພີ່ນ້ອງເອີຍ. ວ່າຊິຕິດປະຕູພີ່ນ້ອງເນາະ ກໍບໍ່ໄດ້ຕິດດອກມື້ນີ້ ເພາະບໍ່ມີເມີນ. ເຮືອນນ້ອງກະເດີຍກໍບໍ່ມີແມ່ນບໍ່? ໂດຍ. ພີ່ນ້ອງມີຢູ່ບໍ່? ບໍ່. ພີ່ນ້ອງກໍບໍ່ມີ ພີ່ນ້ອງເນາະ. ບ່າວນົງກໍຊິມີຊິກໍ່ໂຕນີ້ໄປ ຖ້າວ່າມີເມີນຈະກໍ່ໄປເລີຍ ພີ່ນ້ອງເນາະ ໃຫ້ບ່າວຕູນຕັດ. ແຄ່ນີ້ກະກໍ່ບໍ່ໄດ້ ພີ່ນ້ອງ ບໍ່ໄດ້ຖືເມີນມາ ມີແຕ່ມື້ອື່ນພຸ້ນແຫຼະ ຊິກໍ່ໂຕນີ້ກ່ອນ ແລ້ວກໍຕິດວົງປະຕູເລີຍ ພີ່ນ້ອງເອີຍ. ມື້ອື່ນອັບເດດ ມີແຕ່ຊິກໍ່ ລອງແທກເບິ່ງວ່າສ່ຳໃດ ເພາະວ່າແມັດກໍບໍ່ໄດ້ມາ ປູນຍັງເຫຼືອນີ້ ມາກັບບ່າວຕູນຄືເກົ່າ ພີ່ນ້ອງເອີຍເນາະ. ນີ້ ມາເຮັດຫ້ອງນ້ຳນີ້ແຫຼະ ວານນີ້ມາກະກໍ່ນີ້ແຫຼະ ພີ່ນ້ອງເນາະ ເພາະວ່າມັນຄົດ ເພາະວ່າປະມັນກະອັນນັ້ນນີ້ ບ່າວນົງຊິໃຫ້ມັນເນັດແຈດມັນແໜ້ນກ່ອນເນາະ. ນ້ອງເລີຍຈັບກ້ອງກ່ອນໄວ້ ຊິເປີະນີ້ກ່ອນ ປູນຢູ່ນີ້ ຢ້ານມັນ ໃຫ້ມັນແຂງມັນແໜ້ນ ພີ່ນ້ອງເອີຍ. ເປີະປູນບ່ອນນີ້ ພີ່ນ້ອງເອີຍ ເພາະວ່າມັນບໍ່ເປີະບໍ່ໄດ້ເດ້ ຕ້ອງເປີະບ່ອນນີ້ກ່ອນ ໃຫ້ມັນແຂງ ມັນຈັບ ຈັບແໜ້ນແລ້ວຈຶ່ງມື້ອື່ນຈຶ່ງໃສ່ວົງ. ມື້ອື່ນຊິຢູ່ຢູ່ບໍ່ ຫຼືວ່າໄປເກັບກາເຟບໍ່? ຢູ່ມັ້ງ ມື້ອື່ນຄືຊິແມ່ນເກັບຢູ່ນີ້. ຢູ່ໃສ? ນີ້. ໂອ້ ເກັບຊ່ອຍປ້າ. ໂດຍ ຮັບຈ້າງຄືກັນ. ຈ້າງບໍ່? ໂດຍ. ໂອ້ ໂລເທົ່າໃດໄປ? 3000. 3000. ໂດຍ. 3000 ກີບ ພີ່ນ້ອງເອີຍເນາະ. 3000 ຈັກບາດ ໄດ້ບໍ່ 1 ບາດ? ເພາະວ່າ 6 ບາດຕໍ່ 10 ແມ່ນ 6000 ຕໍ່ 10 ບາດ 100 ບາດຕໍ່ 60 ພີ່ນ້ອງ. 3 ບາດ 6 ບາດ ນີ້ແຫຼະ 6 ບາດ 6000 ກະ 10 ບາດ 3000 ກະ 5 ບາດເນາະ. ໂລໜຶ່ງ 5 ບາດ ພີ່ນ້ອງ. ມັນກໍເລີຍຮັບຈ້າງວັນເທົ່ານັ້ນ ໂລໜຶ່ງ 5 ບາດ ຖືວ່າແພງສຸດແຫຼະພີ່ນ້ອງ ມັນຢູ່ລາວ ແມ່ນບໍ່? ໂດຍ. ແຕ່ກີ້ມັນຊິເຖິງເນາະ. ໂດຍ. ແຕ່ກີ້ອີສັງໂລ 700 700 ກີບເດ້ພີ່ນ້ອງ ບໍ່ແມ່ນ 700 ບາດ. ພໍ່ລາວກໍໄປບໍ່? ໄປ. ໄປໝົດ? ໂດຍ. ກັບແມ່ບໍ່? ໂດຍ. ຖ້າວັນທິດວັນເສົາກໍໄປໝົດທຸກຄົນ. ກັບນ້ອງນຸ່ງເລີຍ? ໂດຍ. ຫາຊື້ເຂົ້າ. ໂດຍ. ຫາຊື້ ຫາເກັບໄວ້ຊິຂຶ້ນເຮືອນໃໝ່ນີ້ບໍ່? ໂດຍ. ຊິໄດ້ຂຶ້ນຢູ່ບໍ່ເຮືອນປີນີ້? ບໍ່ຮູ້ຄືກັນ. ຊ້ຳຮອດວັນທີຫຍັງ? ວັນທີ 1 ບໍ່? ເດືອນ 1 ບໍ່? ໂດຍ. ເດືອນ 1 ປີ ເດືອນ 1 ຊິມານີ້ບໍ່? ໄດ້ຢູ່ບໍ່? ບໍ່ຮູ້ຄືກັນແຫຼະ. ເພິ່ນວ່າຊິຂຶ້ນໃໝ່ພີ່ນ້ອງ ເດືອນ 1 ນີ້ ຄັນຂຶ້ນກະຊິບອກບ່າວຕຽງໃໝ່ແມ່ນບໍ່? ໂດຍ. ມາເບິ່ງນ້ອງກະເດີຍຟ້ອນພີ່ນ້ອງ. ຕອນຂຶ້ນເຮືອນນ້ອງບອງບໍ່ໄດ້ໃຫ້ນ້ອງກະເດີຍຟ້ອນຊ້ຳ ບັດຂຶ້ນເຮືອນຕົວເອງນີ້ຈັ່ງໄດ້ຟ້ອນເດ້ຈ້ະ ຍິນບໍ່? ຈັກມີຈັກບໍ່ລຳວົງ. ຫື? ບໍ່ມີວ່າຈັກ. ບໍ່ມີເງິນກໍບໍ່ໄດ້ຂຶ້ນ ບໍ່ໄດ້ເຮັດແມ່ນບໍ່? ໂດຍ. ຖ້າມີກໍໄດ້ເຮັດເນາະ. ໂດຍ. ກໍໃຊ້ຫຼາຍເຕີບໄດ໋ ນ້ອງບອງມີຜູ້ໃຫຍ່ເພິ່ນຊ່ອຍພີ່ນ້ອງ. ຖ້າບໍ່ມີຜູ້ໃຫຍ່ເພິ່ນຊ່ອຍ ນ້ອງບອງກໍບໍ່ໄດ້ເດ້. ເຫັນນ້ອງກະເດີຍເຕັ້ນລຳວົງບໍ່ ພີ່ນ້ອງເອີຍ? ເຕັ້ນບໍ່ເປັນດອກ. ຫືມ? ເຕັ້ນບໍ່ເປັນ. ບໍ່ເປັນບໍ່? ໂດຍ ບໍ່ເຄີຍເດ້. ບໍ່ເຄີຍບໍ່? ໂດຍ. ບໍ່ເຄີຍແຕ່ເກີດບໍ່? ຄືເຂົາເຮັດບຸນບ້ານອີ່ຫຍັງກະບໍ່ເຄີຍເດ້. ບໍ່ເຄີຍເຂົ້າບໍ່? ໂດຍ. ສິລະປະເດ້? ໂດຍ. ຄືວ່າໄດ້ເຂົ້າໄປເຕັ້ນສິລະປະບ້ານ. ເດືອນໃດບຸນບ້ານ? ເດືອນ ເພິ່ນແລ້ວກໍກ່ຽວເຂົ້າເທົ່າໃດ? ເດືອນ 11 ບໍ່? ເດືອນ 12. ໂດຍ ເດືອນ 11 ເດືອນ 12. ນີ້ເດືອນ 11 ເດ້ ເດືອນ 12 ພຸ້ນບໍ່? ນີ້ປົກກະຕິບ້ານອັນນີ້ເຮັດເດືອນ 3 ມັ້ງ ເດືອນ ເດືອນ 3 ບໍ່? ໂດຍ. ເນາະ ແຕ່ເບິ່ງເຂົາຟ້ອນຊື່ໆ ແລ້ວກໍຖ່າຍ. ເພາະອ້າຍເຄີຍມາເດ້ເທື່ອໜຶ່ງ ຍິນບໍ່? ໂດຍ. ອ້າຍເຄີຍມາຖ່າຍນ້ອງບອງພຸ້ນແຫຼະ ຕອນອາຍຸ 17 ປີພຸ້ນແຫຼະ. ຖ່າຍນ້ອງບອງອາຍຸ 17 ປີພຸ້ນແຫຼະ ພີ່ນ້ອງ ບ່າວນົງຖ່າຍຕອນນັ້ນ ຖ່າຍເພິ່ນຟ້ອນນີ້ແຫຼະ ເຈົ້າບໍ່? ໂດຍ. ເພິ່ນຟ້ອນສິລະປະ. ຟ້ອນສິລະປະຕອນນັ້ນ ແບບກຳລັງຂຶ້ນເດ້ ບໍ່ໄດ້ນັ້ນເດ້ ໜ້າຕາກ້ຽງ ພີ່ນ້ອງ ນ້ອງບອງແຕ່ກີ້ເດ້ ຕອນອາຍຸ 17 ປີ ບໍ່ມີສິວດອກ ເຈົ້າບໍ່? ໂດຍ. ຕອນບ່າວຕູນເຫັນນີ້ ຈົນມັກເລີຍແຫຼະ ມັກແຕ່ຫ້ອງ ມ.1. ມັນຊິຈັບ ຕື່ນບໍ່? ເຫັນວານນີ້ ເຫັນພວກອ້າຍມາຜູ້ດຽວ. ໂດຍ ຄິດວ່າພວກນ້າບ່າວບໍ່ມາ. ແລກໆນີ້ມີແຕ່ບ່າວນົງຢູ່ມາ ເພາະບ່າວຕູນໂທຫາບ່າວຕູນແລ້ວວ່າ ບ່າວຕູນວ່າຊິເຂົ້າມາກ່ອນ. ບ່າວນົງກະມາຖ່າຍ ມາລົງຄລິບຢູ່ບ້ານດອນຊາ ເຈົ້າບໍ່? ໂດຍ. ເພາະໄປສວນນ້າບ່າວເດ້ຕອນນັ້ນ ລົງຄລິບຢູ່ຫັ້ນ ບັດນີ້ເບິ່ງແລ້ວກະວຽກບໍ່ແລ້ວ ພີ່ນ້ອງເອີຍເນາະ ກະເທີນແລ້ວລົງຄລິບມັນກະດົນເຕີບ ກະເລີຍວ່າມາຊະ ມາລົງຄລິບຢູ່ເຮືອນນ້ອງກະເດີຍເລີຍຊະ ເພາະວ່າຢູ່ສວນບ່າວນົງບໍ່ມີສັນຍານເດ້ພີ່ນ້ອງ. ກະແໜ້ນເດ້ບາດນີ້ ສ່ຳໃດຄວາມແໜ້ນ. ສຸກແລ້ວເນາະ ປະເພນ້າບ່າວ. ສຸກແລ້ວ. ມື້ໃດນ້າບ່າວຊິຖື? ຮະ? ນ້າບ່າວຊິຖືເນາະ ຫຼານ ຊິຖື. ໂດຍ. ກະຖືໄດ້ຄືໝາກໄມ້ໝາກຕອກສະບາຍເດ້. ແມ່ນບໍ່? ຫື? ກະຖືໄດ້ ຜູ້ເຈົ້າຄືໝາກໄມ້ໝາກຕອກສະບາຍຕິ. ນີ້ຕິ ຈະໄປໄດ້ຍາກນີ້. ຊິໄປບໍ່ຊອຍ? ໄປ. ໄປ. ໂດຍ. ຢາກໄປບໍ່? ໂດຍ. ນ້ອງກະເລີຍຢາກໄປຊອຍເດ້. ໄປກ່ຽວເຂົ້າບໍ່? ໃຫ້ນ້ອງກະເລີຍໄປກ່ຽວເຂົ້າບໍ່? ໄປກ່ຽວເຂົ້າກໍໄດ້. ເພາະມື້ອື່ນນ້າບ່າວຊິກ່ຽວເຂົ້າ ມື້ອື່ນຈັ່ງ. ໂດຍ. ໃຫ້ນ້ອງກະເລີຍໄປກ່ຽວເຂົ້າບໍ່? ໃສ່ໄດ້ບໍ່ຕູນ? ຕູນ ຕູນເອີຍ ຕູນ ສະດີ. ໂອ້ ນ້າບ່າວຕູນ ເພິ່ນບໍ່ຍິນ. ບໍ່ໄດ້ຍິນບໍ່? ຈັກມັ້ງ. ບ່າວຕູນ Channel. ໂອ້ ໃຈລອຍເດ້ພີ່ນ້ອງເອີຍ ອຸກນຳນ້ອງຂ້ອຍນີ້ ໃຈລອຍຮອດນ້ອງບອງແລ້ວຈ້ະ ບໍ່ຢູ່ເນື້ອໂຕໝົດເນາະ. ໂດຍ. ກະໄດ້ເບິ່ງຫຍັງກະແລ້ວເລີຍແຫຼະ ລອຍເລີຍພີ່ນ້ອງ. ບໍ່ເຊື່ອ ຕອນແລກນີ້ໄດ້ໄປເດ້ ຫານ້ອງບອງ ບໍ່ໄປບໍ່ໄດ້ ໃຈຊິຂາດແລ້ວ. ຕູນ ງຽບກິບ ຕູນ ໄປໃສ? ເອີ້ນບ່າວຕູນ ສ່ຳເອີ້ນດາລາ 28 ໄດ້ຍິນບໍ່ເອີ້ນ? ຮະ? ສະບາຍດີເດີ. ຖ່າຍແລ້ວບໍ່? ສະບາຍດີເດີນ້ອງຕູນ. ຖ່າຍແລ້ວບໍ່? ຖ່າຍແລ້ວ. ຊິກໍ່ໄວ້ເຖິງ. ມີກໍ່ບໍ່? ເປັນຫ້ອງບໍ່? ບໍ່ກໍ່ດອກ ພໍແຫຼະ ມີແຕ່ມື້ອື່ນພຸ້ນແຫຼະເຮັດໃໝ່. ມີແຕ່ມື້ອື່ນພຸ້ນແຫຼະເຮັດ. ມື້ນີ້ມີແຕ່ວ່າບໍ່ໄດ້ຖືນັ້ນມາເດ້ ບໍ່ໄດ້ຖືເມີນມາພຸ້ນແຫຼະ. ຈັກໜ້ອຍຊິເຂົ້າໄປຫາສຸດທີ່ຮັກເຈົ້າ ມັນຄ່ຳແລ້ວເດ້. ແຕ່ມື້ອື່ນພຸ້ນແຫຼະມາເຮັດໃໝ່ພີ່ນ້ອງ. ເຂົ້າໄປຫາສຸດທີ່ຮັກບ່າວຕູນກ່ອນ. ໄປໃຫ້ຖົງຢາງສອງຍັງຊີບກ່ອນພີ່ນ້ອງ. ແມ່ດາເພິ່ນຊິເຂົ້າໄປຫານ້ອງໄກ່ ກະຢ້ານຄ່ຳແລ້ວເນາະ. ນ້ອງໄກ່ ນ້ອງໄກ່ຄົນບໍ່ຈິງໃຈ ເຫັນບໍ່? ເວົ້າວ່າເວນນ້ອງ ເວົ້າວ່າເວນນ້ອງເພິ່ນ. ໂອເຄ ເຂົາຄົນທຸກຄົນຍາກແລ້ວວ່າ ບໍ່ມີໃຜຊິເອົາພີ່ນ້ອງເອີຍ. ນ້ອງໄກ່ ນ້ອງກະເດີຍເນາະ. ໂດຍ ກະເດີຍນີ້ບໍ່ຍາກດອກ ເພີ່ມຄວາມແຂງແກຮ່ງ. ບໍ່ໄດ້ມາວານນີ້ນີ້ ຕົກໃຈແລ້ວເນາະ ຜູ້ໃດເນາະມາເຮັດ. ເບິ່ງຄລິບເດ້ ເບິ່ງໃນຄລິບບໍ່ ຫຼືວ່າເຫັນອັນນີ້? ເມືອອີທ່າ ເມືອ ຕອນເມືອເດີ ຍ່າງເມືອ ແລ້ວກະ ຕອນຍ່າງເມືອ ໂດຍ ແລ້ວກະເປີດໂທລະສັບເບິ່ງ ເຕືອນກໍ ມັນຄືແບບ ຄິດວ່າພໍ່ນ້ຳບ່າວບໍ່ມາ ໄປ ໄປ ດີແລ້ວ ໄປຫາເງິນ ໄປຫາເງິນ ເບິ່ງພວກອ້າຍແດ່ ເຫັນວ່າ ດີແລ້ວ ນ້ອງເພິ່ນໄປຫາເງິນເຕີມບັດ ແລ້ວກໍເບິ່ງພວກອ້າຍເພີ່ມວິວ. ເຫັນໂຄສະນາກໍຢ່າຂ້າມຫຼາຍວ່າ ເບິ່ງມັນສຸດຊານ. ມີຢູ່ບໍ່ໂຄສະນາຈ້ະ? ຫື? ບໍ່ເຂົ້າບໍ່? ບໍ່. ຢູ່ລາວນີ້ບໍ່ສູ່ເຂົ້າພີ່ນ້ອງ. ຫຍັງ? ໂຄສະນາ. ບໍ່ມີສາມຫຼ່ຽມພີ່. ໂຄສະນາຕົວເຂົາ ໂຄສະນາໃນນັ້ນບໍ່ນະບ່າວ? ຕົວນັ້ນບໍ່? ໂຄສະນາເວລາເບິ່ງຄລິບຫັ້ນນະ ບໍ່ມີເດ້. ຕາຍແລ້ວ ອ້າຍບໍ່ໄດ້ເງິນ ພໍ່ອ້າຍບໍ່ໄດ້ເງິນ ມັນມີໂຄສະນາ ບໍ່ມີຫຼຽນເດ້ ຫຼຽນບໍ່ວິ້ງ ໂຄສະນາບໍ່ມີເດ້ພີ່ນ້ອງ. ມັນຢູ່ລາວນີ້ບໍ່ໄດ້ ຢູ່ລາວຍາກແມ່ນບໍ່ຕູນ? ໄປໄທນີ້ ໂອ້ ຄືບໍ່ຕຽງໄປນີ້ ໂຄສະນາວິ້ງດີ. ແຕ່ວ່າເຮົາກໍບໍ່ວ່າດອກພີ່ນ້ອງເອີຍເນາະ ກໍເລີຍເນາະ. ໂດຍ FC ຕ້ອນຮັບຢ່າງດີເນາະ ບໍ່ຕຽງ ບໍ່ຕິເລີຍ. ຈັກໜ້ອຍເບົານຸ່ງກັບເບົາຕູນອີກໄປ ງຽບກິບ ມີຄົນ ມີຢູ່ດອກ ພີ່ນ້ອງອ້າຍເອງ. ແຕ່ວ່າພີ່ນ້ອງອ້າຍຢູ່ໄທກໍມີ. ໄປເຮັດວຽກຢູ່ໄທແມ່ນບໍ່? ຝາກໄປຢາມເຂົາ FC ເດີວ່າ. ສຶກສາຢູ່ເພິ່ນສອງຄົນ ບໍ່ໄດ້ ພີ່ນ້ອງເພິ່ນກໍເບິ່ງເຮົາເດ້ນີ້ ເຊື່ອໄດ້ ພໍ່ແມ່ພີ່ນ້ອງເອີຍ ຄັນເພິ່ນເຫັນເຮົາເພິ່ນກະບໍ່ຕິດອກ ຄົນໄທໃຈດີດີ. ເພິ່ນເບິ່ງໃນຄລິບເພິ່ນຄືຢູ່ດອກເຮົາ ແຕ່ວ່າຄັນໄປຕົວຈິງຕອນນີ້ເລີຍ ໄປຢູ່ໄທແລ້ວນະ. ແລ້ວເພິ່ນເຫັນຄົນທີ່ເຄີຍເບິ່ງເຮົານີ້ ເຊື່ອວ່າເພິ່ນບໍ່ທັກ. ເປັນຈັ່ງໃດ? ເອົ້າ ເພິ່ນກໍບໍ່ເຊື່ອວ່າເຮົາຊິໄປຢູ່ໄທ. ແມ່ນບໍ່ວະນີ້? ບໍ່ແມ່ນດອກ. ແມ່ນຢູ່ບໍ່ ບ່າວຕູນບ່າວນົງ? ບໍ່ແມ່ນດອກ ດຽວບໍ່ມາດອກ. ຊິມີເງິນມາແຕ່ໃສເນາະ? ແມ່ນ. ໄປໄທເມຍນ້ອຍ. ຈື່ຢູ່ດອກ. ຜູ້ໃຫຍ່ຈື່ຢູ່ດອກ. ຈື່ບໍ່? ໂດຍ. ບໍ່ຈື່ໃດ ເພາະວ່າຕຽງເພິ່ນໄປຫຼາຍເທື່ອເດ້ເພິ່ນ. ທຳອິດຕົວພວກນ້າບ່າວ ຕົວນ້າບ່າວຕຽງເຂົາ ນ້າບ່າວເມກເນາະ ຊິຄິດວ່ານ້າບ່າວຕູນ. ນ້ອງຮູ້ແຕ່ຊື່ ແຕ່ບໍ່ເຄີຍເຫັນໜ້າ ຄິດວ່າຜູ້ໃດວ່າ ເບິ່ງມັນນັ່ງຢູ່. ແບບໄດ້ຍິນເຂົາວ່າຫຼໍ່ບໍ່ ນ້າບ່າວຕູນ ແມ່ນບໍ່? ກໍເລີຍວ່າ ເອີຍ ຜູ້ນີ້ແຫຼະ ຜູ້ທີ່ຫຼໍ່ໆນີ້ແຫຼະ ຕູນ ແມ່ນບໍ່? ບໍ່ຫຼໍ່ແນວໃດ? ບໍ່ຫຼໍ່ ນ້ອງບອງບໍ່ມັກດອກ. ນ້ອງບອງມັກຄົນຫຼໍ່ນະ. ໂອເຄ ມີແຕ່ ພີ່ນ້ອງເອີຍ ຊິຖາມບ່າວຕູນ ເອົາເບິ່ງໄມ້ໃຫ້ເພິ່ນ. ໝົດແລ້ວເດ້ວຽກ. ມາ ມານັ່ງ. ຈັກນາທີ? 21 ນາທີ. ເອົາ ຢູ່ບ່ອນນັ້ນ. ຊິຖາມບ່າວຕູນເປັນໃດເນາະ? ຖາມຫຍັງເນາະ? ເປັນໃດແຫຼະ ເຮືອນຊານບ້ານຊ່ອງ ວາງແຜນໄປຮອດໃສແຫຼະ? ເໜັບຕິໄມ້ ມັນບໍ່ໄດ້ຍິນເດ້. ເໜັບໃສ່ຄໍ ມັນບໍ່ໄດ້ດູດວົງແທ້ເດ້. ເຮືອນນ້ອງບໍ່? ຍັງຄາກາເຟຢູ່ ວ່າຊິຖົມດິນ. ມື້ຊິເຮັດບໍ່? ໂດຍ. ວາງແຜນແນວໃດກັບນ້ອງບອງ? ຊິເຮັດເຮືອນກ່ອນບໍ່? ແມ່ນ ຊິເຮັດເຮືອນກ່ອນ ຈັ່ງວ່າກັນ. ໂດຍ. ເລື່ອງອະນາຄົດ. ໂດຍ. ເບິ່ງກັນໄປກ່ອນ. ໂດຍ. ເຮັດເຮືອນກ່ອນເນາະ. ແມ່ນລະ. ວາງແຜນເພິ່ນເປັນຫຍັງ ເພາະ FC ກໍຖາມມາຫຼາຍນະວ່າ ໂອ້ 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 ຖ່າຍແດ່ ຜູ້ຍິງຂັບລົດ. ໂອ້ ຄັກອີ່ຫຼີເນາະ ໂຫດອີ່ຫຼີ ຜູ້ຍິງບ້ານນີ້ເນາະ. ໂດຍ. ທີ່ນີ້ທີ່ດຽວ ບ້ານນ້ອງກັນ. ຜູ້ຍິງຂັບລົດ ມັນກໍຫຼາຍແຫຼະ ບ່ອນອື່ນມັນກໍຂັບກັນແຫຼະ. ບ້ານນ້າບ່າວມີຄືກັນ. ນີ້ ມີແຕ່ວ່າເຮັດເຮືອນກ່ອນ ພີ່ນ້ອງເອີຍເນາະ. FC ເພິ່ນຄອມເມັນມາຫຼາຍວ່າ ຖາມໃຫ້ແດ່ບ່າວຕູນ. ເພິ່ນກະຄອມເມັນຊ່ອງບ່າວນົງ ກະຖາມແດ່ພີ່ນ້ອງ ເພິ່ນວ່າເຮັດເຮືອນເຮັດຊານກ່ອນ. ແລ້ວມື້ໃດສົມມຸດແລ້ວ 10 ປີເດ້. ຮະ? ສົມມຸດເຮືອນແລ້ວ 10 ປີເດ້. ບໍ່ຖ້າແລ້ວ ເອົາເລີຍ ເຖົ້າກ່ອນ. ແຕ່ວ່າກຳນົດນີ້ບໍ່ເກີນປີໜຶ່ງຫຼື 2 ປີແມ່ນບໍ່? ໂດຍ. ສ່ຳນັ້ນແຫຼະ ພີ່ນ້ອງເອີຍ. ເບິ່ງໃຈຂໍກັນສ່ຳນັ້ນແຫຼະ. ມັນບໍ່ແມ່ນເຮົານັກທຸລະກິດແມ່ນບໍ່? ໂດຍ. ເຮົາບໍ່ແມ່ນວ່າໄປຮຽນຕໍ່ ຫຼືວ່າເຮັດເປັນທຸລະກິດຫຍັງ ພີ່ນ້ອງເອີຍເນາະ. ການເບິ່ງນິໄສໃຈຄໍກັນບໍ່ເກີນປີໜຶ່ງສ່ຳນັ້ນ. ຄືບ່າວນົງນີ້ກັບເມຍບ່າວນົງນີ້ ກໍປີໜຶ່ງພີ່ນ້ອງ. ບ່າວນົງຮຽນ ມ.7 ຮຽນ ມ.7 ເອົາເລີຍ. ແຕ່ວ່າຍັງນ້ອຍເດ້. ບໍ່ນ້ອຍແລ້ວ ອາຍຸ 23 ປີ. 23 ບໍ່? ອ້າຍຮຽນ ມ.7 23 ປີບໍ່? ໂອ້ 23 ປີໃນ ມ.7 ເພາະວ່າອ້າຍອອກເດ້. ສະແດງວ່າຮຽນຕົກ. ຮຽນຂ້າມຫ້ອງ. ສະແດງວ່າຮຽນ ບໍ່ແມ່ນຕົກ ສະແດງວ່າຮຽນຂ້າມຫ້ອງ. ອ້າຍອອກ. ອອກຫວາ? ຮຽນຈົບ ມ.4 ປຶບ ອ້າຍກໍອອກ ບໍ່ມີເງິນເດ້. ຫາເງິນບັດນີ້ ຫາເງິນຊື້ລົດຈັກ ພີ່ນ້ອງເອີຍ. FC ຄູ່ເກົ່າອາດຈະຮູ້ ບ່າວນົງເຄີຍເລົ່າປະຫວັດໃນຊ່ອງເກົ່າພຸ້ນແຫຼະ. ກໍເລີຍວ່າເອົາເມຍ ເປັນຮຽນຄົບກັນກັບຕອນກຳລັງຊິເຂົ້າຮຽນ ມ.7 ນີ້ແຫຼະ. ຄົບກັນບໍ່? ພໍດີຈົບ ມ.7 ກໍແຕ່ງໝັ້ນກັນເລີຍ ຂໍກັນເລີຍ. ບໍ່ແມ່ນໝັ້ນ. ໝັ້ນບໍ່? ບໍ່ແມ່ນໝັ້ນ ຂໍກັນເລີຍ. ຄິດວ່າໝັ້ນກ່ອນ. ຂໍສູ່ເລີຍ. ບ່າວນົງບໍ່ມີຫຍັງເດ້ພີ່ນ້ອງ ບໍ່ມີເງິນພໍກີບ ພໍເອື້ອຍຈ້ະ ເກັບເງິນກໍບໍ່ມີ. ພໍດີເອົາເງິນພີ່ນ້ອງ 5 ແສນ 5 ແສນ ເອົາເງິນໂຕນັ້ນເປັນຫຍັງ ເອີ້ນວ່າຄ່ານ້ຳນົມ. ແມ່ເຈົ້າບໍ່? ໂດຍ ຄ່ານ້ຳນົມແມ່ເຖົ້າ ເອີ້ນວ່າຄ່ານ້ຳນົມນະ 500,000 ພຽງສ່ຳນັ້ນແຫຼະ ນ້ຳນົມເສຍ. ກາຍນັ້ນມີແຕ່ທາງແມ່ເຖົ້າໝົດ ເພາະວ່າເຮົາໄປສູ່ເຂົາເດ້ ກະຖືກແທ້ເຮົາກໍຕ້ອງໄດ້ແຕ່ງແຫຼະ ແມ່ນບໍ່? ໂດຍ ແຕ່ວ່າເພິ່ນກະດີຫັ້ນນະ ແມ່ເຖົ້າ ເຂົາດີນຳເຮົາ. ຄັນວ່າຊິລໍຮອດເຮືອນແລ້ວ ເພິ່ນກະປີໜຶ່ງກະແລ້ວອີກດອກ ເຈົ້າບໍ່? ນີ້ແຫຼະ ຄັນແລ້ວຫ້ອງນ້ຳນີ້ກະດຳເນີນຖົມເລີຍ. ເພາະວ່າປີໜຶ່ງກະຂາຍກາເຟຫັ້ນແຫຼະ ແລ້ວກະໄປຢືມ ກາເຟ ອາຍເຂົາ ອາຍເຂົາ ບໍ່ວ່າອອກຊື່ກາເຟ ອາຍເຂົາ. ໄດ້ເທົ່າໃດປີໜຶ່ງ? ໄດ້ຕິ 10 ລ້ານ. 10 ລ້ານ ອັນນີ້ບໍ່ຢາກປະມາດ ຮອດ 10 ລ້ານ. ຮອດກະພໍດີເດ້ເນາະ ປູນກະໄດ້ເດ້ພີ່ນ້ອງເອີຍ. ກາເຟ ປູນເອົາ 10 ລ້ານກະປູນກັບຊາຍເດ້ ໄດ້ແລ້ວ. ນັ້ນແຫຼະເນາະ ເທື່ອເລັກເທື່ອນ້ອຍ. ນ້ອງກະເດີຍກະຟ້າວແລ້ວ ຟ້າວຢາກໄປຮ່ວມງານນະເນາະ. ຖືກບໍ່? ສົມມຸດອ້າຍເອົາແລ້ວຖືກບໍ່? ສົມມຸດອ້າຍເອົານ້ອງບອງເນາະ ນ້ອງກະຖືກບໍ່ຮ່ວມງານ? ຖືກກັນແຫຼະ ມາແຂກອ້າຍເດ້ ແຂກ ເຊີນຫັ້ນແຫຼະ ຈະບໍ່ເຊີນບໍ່ນ້ອງເອົາເນາະ. ເຊີນຫັ້ນແຫຼະ ຈະບໍ່ເຊີນນ້ອງເພິ່ນບໍ່ໄປແມ່ນບໍ່? ຮອດມື້ນັ້ນພີ່ນ້ອງເອີຍ ແຕ່ວ່າ FC ກະຢາກໃຫ້ແຕ່ງໄວໆໂລດ. ມັນເປັນໄປບໍ່ໄດ້ອີກ ແຕ່ງໄວໆ. ໂດຍ ແລ້ວບ່າວຕູນນີ້ບໍ່ຍາກດອກ ບ່າວຕູນແຕ່ງໄດ້ກະໄດ້ ແຕ່ວ່າຕິດໜີ້ເອົາຫັ້ນແຫຼະ ຄ່າດອງ ແມ່ນບໍ່? ແຕ່ງໄດ້ກະໄດ້ ຕິດໜີ້ເອົາຄ່າດອງ ແຕ່ວ່ານ້ອງບອງນີ້ ນ້ອງບອງບໍ່ທັນຢາກໄດ້ຜົວບໍ່ແຕ່ ເພິ່ນວ່າເພິ່ນຍັງນ້ອຍຢູ່ 19 ປີຍັງນ້ອຍບໍ່? 19 ປີຍັງນ້ອຍເພິ່ນວ່າ. ປະມານ 27 ປີເພິ່ນຢາກເອົາ ຂໍສ່ຳ 20 21 ເພິ່ນວ່າ 20 ນີ້ແຫຼະ. ຍັງນ້ອຍ 21 ກະຍັງນ້ອຍ. 19 ປີຍັງນ້ອຍ. ແຕ່ວ່າທາງລາວເຮົານີ້ມັນບໍ່ໄດ້ນ້ອຍແຫຼະແມ່ນບໍ່? ມັນຂຶ້ນກັບຄົນ ຂຶ້ນກັບຄົນນະນ້ອງວ່າ. ທາງລາວບໍ່ໄດ້ນ້ອຍເດ້ ຖ້າຄົນເຂົາຄິດໄດ້ 18 ປີນີ້ກະຖືວ່າໃຫຍ່ແລ້ວ ທາງລາວພີ່ນ້ອງເອີຍ ຮູ້ໝົດແຫຼະ. ແຕ່ວ່າທາງພີ່ນ້ອງເພິ່ນຝັ່ງໄທ ເພິ່ນວ່າໃຫ້ເອົາກະປະມານ 30. ເຖົ້າບໍ່? ໂດຍ ບໍ່ເຖົ້າ ບໍ່ ຜູ້ຊາຍນີ້ 30. ຜູ້ຍິງນະປະມານ 20 28 27 ເນາະ. ໂດຍ ອຳນາດທາງໄທ. ຖ້າແຖວ ຖ້າຢູ່ບ້ານອັນ 30 ນີ້ບໍ່ໄດ້ເລີຍ ບໍ່ໄດ້ຜົວເລີຍ. ໂດຍ ອີ່ຫຼີເດ້. ແມ່ນເລີຍ ແລ້ວ ຝັ່ງລາວນີ້ບໍ່ໄດ້ເດ້ພີ່ນ້ອງເອີຍ. ຄັນວ່າອາຍຸ 30 ນີ້ບໍ່ໄດ້ແລ້ວ ຄັນຜູ້ຍິງ 30 ບໍ່ໄດ້ຜົວພີ່ນ້ອງເອີຍ ຝັ່ງລາວນີ້ນັ້ນ. ແຕ່ວ່າຕອນແວວໆແດ່ກະສ່ຳອາຍຸ 19 ເນາະ. ໂດຍ ສ່ຳນີ້ແຫຼະ ຄັນວ່າ 24 25 ກະເລີ່ມບໍ່ຢາກມີແລ້ວ ເລີ່ມທະຍອຍໝົດແລ້ວເນາະ. ແມ່ນ. ໂດຍ ເພາະວ່າເຂົາຕິຢູ່ເດ້. ຕິບໍ່? ໂດຍ. ໂອ້ ມີການຕິຜູ້ບ່າວກະຖືວ່າດີນະເນາະ ຕູນ. ໂດຍ. ຄົນດີ. ຂໍອະນຸຍາດປ່ອຍຄລິບກ່ອນພີ່ນ້ອງເອີຍ. ຖືວ່າດີ ຄຳຕອບໄປເດີພີ່ນ້ອງເອີຍ. ພຸ້ນແຫຼະ ເພິ່ນວ່າແລ້ວເຮືອນພຸ້ນເນາະ. ໂດຍ. ແລ້ວເຮືອນແລ້ວຊານພຸ້ນແຫຼະ ຈັ່ງ ແລ້ວກະຕ໊ອບກ່ອນ ໄປຂໍນ້ອງເພິ່ນ ເພິ່ນບັດຂໍມາກະ FC ວ່າຢູ່ເລີຍ ຢູ່ນຳກັນນີ້ແຫຼະ. ເພິ່ນຢາກ ຜູ້ຢາກຊ່ອຍຄືຊ່ອຍນະ ເພິ່ນວ່າຢ້ານບໍ່ມີເງິນຮອດມື້ນັ້ນ. ຊິບໍ່ເຮັດໃຫ້ຜິດຫວັງແນ່ນອນ FC. ຢ່າຟ້າວພັນສັນຍາ ແຕ່ເຮົາກະບໍ່ຮູ້ອະນາຄົດເດ້. ໂດຍ. ແຕ່ເຮົາກະຢ່າສັນຍາຈັ່ງໃດ FC ເພິ່ນກະຊິຖະຫຼົ່ມເດ້ ບັດເຮົາບໍ່ເປັນຈິງແມ່ນບໍ່? ເຮົາບໍ່ຮູ້ອະນາຄົດ. ຄັນບໍ່ເປັນຈິງ ເຮົາກະຕ້ອງມີເຫດຜົນບາງຢ່າງ. ແຕ່ວ່າແນ່ນອນວ່າບໍ່ແມ່ນເຫດຜົນທີ່ເຮົາບໍ່ໄດ້ຮັກ. ອາດຈະເຫດຜົນອັນອື່ນ ມັນບໍ່ເຂົ້າກັນ ມາຂັດຂວາງ ແນວນັ້ນນະ. ມັນບໍ່ເຂົ້າກັນຫຍັງແມ່ນບໍ່? ນິໄສໃຈຄໍເນາະ. ໂດຍ. ມັນຫຼາຍຢ່າງພີ່ນ້ອງເອີຍ ຄວາມຮັກ. ແຕ່ວ່າກະຄືນ້ອງເພິ່ນວ່າຫັ້ນແຫຼະ ຕອນນີ້ຖືວ່າບໍ່ໃຫ້ຜິດຫວັງ ຖືວ່າໃຈເຕັມຮ້ອຍແລ້ວແມ່ນບໍ່? ໂດຍ. ແນວນັ້ນເພິ່ນວ່າພີ່ນ້ອງ. ຄື FC ກະຄອມເມັນມາຫຼາຍບັດນີ້ ເລື່ອງເບົາໂກກັບນ້ອງພອນ ໃຫ້ເບົານົງໄປຍອມແລ້ວພີ່ນ້ອງ. ເລື່ອງຄວາມຮັກຄວາມມັກນີ້ ເບົານົງ ອັນນີ້ຍ້ອນໄປນຳກັນຕະຍ່ອຍຕະຍ່ອຍເດ້ພີ່ນ້ອງເອີຍເນາະ ຈັ່ງຮູ້ນິໄສໃຈຄໍກັນເດ້ ແລ້ວກະຖາມນ້ອງເພິ່ນລະອຽດ ຈັ່ງວ່າຫັ້ນກະຍັງຜິດພາດແມ່ນບໍ່? ໂດຍ. ແລ້ວກະຈົນເບົານົງກັບເບົາຕຽງໄປຖາມນ້ອງເພິ່ນແທ້ໆ ນ້ອງບອງພຸ້ນແຫຼະ ຈັ່ງວ່າມັກຮັກກັນ ແຕ່ວ່າມັນບໍ່ຊັດເຈນຊື່ໆ ພີ່ນ້ອງເອີຍ. ກະເລີຍຈັ່ງຮູ້ກັນຫັ້ນແຫຼະ ເບົານົງກະເລີຍວ່າບໍ່ແຫຼະ ໃຜຮັກກັນແຫຼະ ບັດຄັນວ່າເຂົາມັກກັນແທ້ ເຂົາຄືວ່າຈີບກັນແທ້ແມ່ນບໍ່? ບ່າວນົງຈຶ່ງຫຍອກບາດນີ້ ພີ່ນ້ອງ ເຫັນແລ້ວເຂົາຈີບກັນ ເວົ້າກັນຈົນເປັນຊຸເປັນແຜ່ນ ເວົ້າໄດ້ ບ່າວນົງຄືນວ່າຫຍອກກັນໄດ້ແມ່ນບໍ່? ໂດຍ. ແນວນັ້ນໄດ້ ພີ່ນ້ອງເອີຍ. ຄັນຊິໃຫ້ຈັບໃສ່ຄືບ່າວຕູນກັບນ້ອງບອງນີ້ ບ່າວນົງບໍ່ເຮັດເດ້ບາດນີ້ ເຊົາ ເປັນຫຍັງ ຄືວ່າມັນດີຢູ່ ເຮົາເວົ້າເນາະ ແຕ່ວ່າຄວາມຮູ້ສຶກຂອງນ້ອງໆເພິ່ນໄດ໋ ເພິ່ນວ່າມັນຢູ່ໃນຈຸດນັ້ນ ບ່າວນົງເຫັນແລ້ວກໍຄືຕອນນັ້ນ ເຫັນແລ້ວ ໂອ້ ບ່າວນົງກໍກັບບ່າວຕຽງນອນຢູ່ເຮືອນກໍກາຍໜ້າຜາກໃສ່ກັນ ແນວໃດເດ້ ຄິດ ພີ່ນ້ອງເອີຍ ຄິດຊິເຮັດຈັ່ງໃດເດ້ ພໍດີແຊັດຫານ້ອງບອງຫັ້ນແຫຼະ ຈັ່ງຮູ້ ເພິ່ນວ່າມັກ ເພິ່ນວ່າ ໃຫ້ເບິ່ງໃນແຊັດກໍໄດ້ ຍັງຢູ່ ແຊັດກໍໄດ້ ເພິ່ນວ່າມັກ ພີ່ນ້ອງເອີຍ ມັກແຮງ ເພິ່ນວ່າ ມັກ ຊິກ້າບໍ່ໄປງໍ້ບ່າວຕູນ? ກ້າ ເພິ່ນວ່າ ກ້າກະ ບ່າວນົງຊິບອກບ່າວຕູນເອງຕອນນັ້ນ ພີ່ນ້ອງເອີຍ ກໍຖືວ່າ ໂອ້ ຈົບໄປໂດຍດີເນາະ. ໂດຍ. ກໍຖືວ່າບ່າວນົງກໍດີໃຈ ພີ່ນ້ອງເອີຍ ແຕ່ນັ້ນມາກໍເຮັດໃຫ້ນ້ອງເພິ່ນສ່ຳວ່າສົມຫວັງແຫຼະ ສ່ຳນີ້ ພີ່ນ້ອງເນາະ ສ່ຳນີ້ກໍຖືວ່າໄດ້ແລ້ວ ພີ່ນ້ອງເອີຍ. ຈັ່ງໃດ? ມີແຕ່ເທົ່ານັ້ນ ພີ່ນ້ອງເອີຍເນາະ. ຄັນວ່າໃຫ້ບ່າວໂກ້ກັບນ້ອງອຳພອນນີ້ ມີແຕ່ໃຫ້ເພິ່ນສອງຄົນເນາະ ໃຫ້ເພິ່ນລົມກັນກ່ອນ ດຳເນີນການ ພີ່ນ້ອງເອີຍເນາະ. ໃຫ້ບ່າວນົງກັບບ່າວຕູນນີ້ບໍ່ເຂົ້າໄປແລ້ວ. ຄັນຊິຫຍອກ ຫຍອກໄດ້ໜ້ອຍໜຶ່ງຫັ້ນນະ ຄັນຊິຫຍອກສ່ຳອີ່ຫຼໍຄືບ່າວຕູນ ນ້ອງບອງບໍ່ໄດ້ເລີຍ ພີ່ນ້ອງ. ຄັນວ່າຊິຫຍອກກະດົນໆ ຫຍອກໃນນັ້ນໄດ້ຢູ່ ຢ້ານນ້ອງເພິ່ນແມ່ນບໍ່? ບາງທີບ່າວໂກ້ນີ້ມັກ ແຕ່ວ່ານ້ອງເພິ່ນບາງທີມີເນາະ. ແມ່ນ ບາງທີນ້ອງເພິ່ນມີຜູ້ບ່າວ ມີຜູ້ບ່າວຫຼືຫຍັງ ເຮົາກໍບໍ່ຮູ້ເດ້ ເຮົາບໍ່ໄດ້ຄືນ້ອງບອງນີ້ ເຫຼືອແຕ່ໄປຄູ່ມື້ເດ້ ພີ່ນ້ອງ ບ່າວນົງກັບບ່າວຕູນ ກໍຍັງວ່າ ກໍຍັງວ່າບໍ່ຮູ້ ຍັງບໍ່ຮູ້ຫັ້ນນະ ຜິດລັອກມືຕິ ນີ້ແຮງນ້ອງອຳພອນແຮງຄັກແທ້ ໃຫ້ບ່າວນົງໄປເຊົາ ແຮງບໍ່ໄດ້ຮູ້ກັນແມ່ນບໍ່? ແມ່ນ ຜູ້ນ້ອງເພິ່ນມາແຕ່ວຽງຊື່ໆເດ້ ພີ່ນ້ອງເອີຍ ບໍ່ໄດ້ຮູ້ວ່າ ວ່າແນວໃດແນ່ເນາະ ເຮົາບໍ່ທັນ ບໍ່ແມ່ນເຮົາຊິໄປສືບເລື່ອງສ່ວນຕົວຫຼາຍ ພີ່ນ້ອງເອີຍ ເລື່ອງອັນນີ້ຄືຊ່ອຍແຫຼະ ຊ່ອຍໄດ້ແຕ່ຊ່ອຍເດ້ ບໍ່ແມ່ນວ່າຊິຊ່ອຍຈົນສືບເລື່ອງຄວາມຮັກ ຄວາມມັກເຂົາ ບໍ່ແມ່ນ. ຄັນວ່າເຮົາຖາມວ່າໂສດບໍ່? ເຂົາວ່າໂສດ ກໍຄືວ່າໂສດແມ່ນບໍ່? ເພາະເຮົາບໍ່ຕົວະເດ້ ທີມງານບ່າວນົງນີ້ບໍ່ມີຕົວະ ຄັນວ່າໂສດຄືໂສດຫັ້ນນະ ຄັນວ່າເຮັດຄືເຮັດນີ້ແຫຼະ ນີ້ເຮັດເຮັດນັ້ນນະ ພີ່ນ້ອງ. ໄປ ມີແຕ່ວ່າຈັກໜ່ອຍຊິເຂົ້າໄປຫານ້ອງບອງກ່ອນ ພີ່ນ້ອງເອີຍເນາະ ເຂົ້າໄປຢ້ຽມໄປຢາມເພິ່ນພ້ອມຖົງຍັງຊີບ ໃຫ້ທາງນ້ອງກໍເລີຍໄດ້ແລ້ວເນາະ ໄດ້ແລ້ວເນາະ ມື້ນັ້ນ ໄດ້ແລ້ວບໍ່ ຫຼືວ່າຍັງ? ແມ່ດາເພິ່ນ ໄດ້ແລ້ວ ດຽວໄປໃຫ້ນ້ອງບອງ ໃຫ້ນ້ອງບອງ ໃຫ້ນ້ອງອຳພອນໄປໃຫ້ເພິ່ນ ເພາະວ່າຖືມາສອງຖົງ ຖ້າບ່າວຕູນບໍ່ເຂົ້າໄປເອົາ ຍິນບໍ່? ມາໜ້າກ່ອນ ເຂົ້າໄປເອົາເດີ ອ້າຍໃຫ້ກໍສ່ຳນ້ອງໃຫ້ແລ້ວນະ. ກໍໃຫ້ມັນມີງານມີຫຍັງຫັ້ນແຫຼະ ເລີຍ ເນາະ ຊິຊ່ອຍກັນ ເພາະເຄື່ອງຍັງຫຼາຍຢູ່ ປະມານ 10 ຖົງເນາະ ບ່າວນົງເຮັດ 10 ຖົງ ແມ່ດາເພິ່ນຢູ່ພຸ້ນແຫຼະ ອອສເຕຣເລຍ ໄປ ຂໍໃຫ້ຫາ ມີແຕ່ນີ້ເດີ ລ້າງໆ ຍິນບໍ່? ລ້າງອັນນີ້ເດີນ້ອງກໍເດີ ແຊ່ໄວ້ ແຊ່ໄວ້ ລ້າງໆ ແລ້ວກໍໄປ ແຕ່ມື້ອື່ນຊິມາດຳເນີນຕໍ່ ມື້ອື່ນພຸ້ນແຫຼະຈຶ່ງເຮັດແລ້ວ ຈັກແລ້ວບໍ່ແລ້ວມື້ອື່ນ ພີ່ນ້ອງເອີຍ ເພາະວ່າມັນຍາກນຳ ລາຍມື້ອື່ນເຮົາເນາະ ລາຍມື້ອື່ນ ບ່າວນົງຍາກນຳເມຍບ່າວນົງໄດ໋ ພີ່ນ້ອງເອີຍເນາະ ເພາະວ່າເຮົາຊິໄປກ່ອນກໍເພິ່ນວ່າເຈັບໆຫັ້ນນະ ຟັງເບິ່ງອີກ ເບິ່ງເພິ່ນວ່າ ເອົ້າ ເດືອນນີ້ບໍ່ເກີດ? ເດືອນນີ້ແຫຼະ ວັນທີ 10 ປາຍເພິ່ນ ຮູ້ແລ້ວບໍ່ເພດ ເພດຫຍັງ ຜູ້ຍິງຜູ້ຊາຍ? ບໍ່ຮູ້ ໄປໂກ້ເພິ່ນກໍບໍ່ຮູ້ ປິດບັງຂະໜາດນັ້ນ ຫຼານຈາກຜູ້ນີ້ ຢ່າເລື່ອງເກີນ ພີ່ນ້ອງເອີຍ ມາແບບເຊີໄພຂຶ້ນວ່າ ຈັກຜູ້ຊາຍຜູ້ຍິງບໍ່ຮູ້ ໄປ ຂໍໃຫ້ເປັນຜູ້ຊາຍ ຫຶ? ຂໍໃຫ້ເປັນຜູ້ຊາຍ ເປັນຜູ້ຊາຍຜູ້ຍິງ ອ້າຍກໍໄດ້ໝົດ ບໍ່ ແບບວ່າຜູ້ຍິງມີແລ້ວນະ ມັກໄດ້ໝົດ ພີ່ນ້ອງເອີຍ ບ່າວນົງເນາະ ໄປ ໂອເຄ ພີ່ນ້ອງເອີຍເນາະ ບ່າວນົງກໍຊິຈົບຄລິບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງເອີຍເນາະ ບ່າວນົງກໍຊິອອກເດີນທາງພຸ້ນແຫຼະ ໄປຫານ້ອງບອງມາແລ້ວບໍ່ຈັກ ຈັ່ງວ່າສ່ຳນີ້ມາແລ້ວ ເກັບກາເຟຕົວເອງບໍ່ ຫຼື ເກັບກາເຟ ຮັບຈ້າງ ຊາວໜຸ່ມບ້ານ ໂອ້ ຊາວໜຸ່ມ ກໍສ່ຳວ່າຮັບຈ້າງຫັ້ນແຫຼະ ຊາວໜຸ່ມບ້ານ ຮັບຈ້າງໃຫ້ຊາວໜຸ່ມເນາະ ແມ່ນ ຮັບຈ້າງໃຫ້ຊາວໜຸ່ມ ເພິ່ນວ່າເກັບເງິນບຸນເດ້ພີ່ນ້ອງ ແບບສາມັກຄີກັນນະ ຊາວໜຸ່ມບ້ານ ຮັບຈ້າງແລ້ວໄດ້ເງິນຕົວນັ້ນໄປເປັນເງິນກອງທຶນບ້ານ ເງິນກອງທຶນ ກອງທຶນຂອງບ້ານ ເພິ່ນບັດເວລາມີງານມີຫຍັງເນາະ ເອົາ ແມ່ນ ເວລາມີງານເອົາເງິນຕົວນັ້ນມາໃສ່ ຖືວ່າຄັກພີ່ນ້ອງເອີຍ ບ້ານນ້ອງກໍເລີຍເນາະ ໂດຍ ບ້ານນ້ອງຄືກັນແບບນັ້ນ ແບບດຽວບໍ່? ແຖວບ້ານ ແຖວບ້ານນີ້ ບ້ານບ່າວນົງນີ້ບໍ່ມີ ມັນເປັນຕົວເມືອງເດ້. ໂດຍ ມັນຕົວເມືອງໃຫຍ່ ອັນແຖວນອກກໍຄືຊິມີຢູ່. ໂອເຄ ພີ່ນ້ອງເນາະ ຄລິບນີ້ບ່າວນົງກໍຈົບພຽງນີ້ກ່ອນເດີ ພໍ່ແມ່ພີ່ນ້ອງເນາະ ພົບກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ ໄປ ບາຍບາຍ ບາຍ.